ໂອເຄ ສະບາຍດີເນາະ ກັບມາສະບາຍດີລູກຄ້າໝົດທຸກຄົນເນາະ. ມື້ນີ້ກໍພໍມີເວລາເນາະ ຈະມາຣີວິວລຸ້ນ MC ເນາະ ລຸ້ນ MC ງານໄຊງ່ອນ 100% ເດີ ປີ 2025 ນີ້ແຫຼະ. ສ່ວນວາວກໍຈະເປັນວາວປັບນອກເນາະ ວາວໃຫຍ່ເນາະ ທາງອາລູ. ສ່ວນກ້ອງກໍເປັນກ້ອງ Discovery ເດີ ຂະຫຍາຍຕາມຊູມເນາະ ມີໄຟໃນເລນເນາະ ປັບຫຼ້າໄດ້ລຸ້ນນີ້ນະ. ສ່ວນຂະໜາດກໍຈະເປັນ 3 ລົບ 12 ຄູນ 42 ເດີ ໂຕນີ້ ຖືວ່າເປັນຂະໜາດກາງເນາະ. ສ່ວນເລົາກໍຈະເປັນເລົາ TK 12 ກຽວເນາະ. ເກັບສຽງຈະເປັນລຸ້ນ Gemtech ຄືກັນເນາະ ສີດຳລ້ວນເລີຍ. ທາງອາລູຂະໜາດເປັນ 0.42 ເດີໂຕນີ້. ສ່ວນທ້າຍກໍປະກອບເປັນທ້າຍນ້ອຍເນາະ ຊ່ວງນີ້ກໍມາແຕ່ທ້າຍນ້ອຍເດີ. ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາຮ້ານເຮົາໄດ້ເລີຍ. ຮ້ານເຮົາຖືວ່າເຄື່ອງກໍຍັງມີພ້ອມສົ່ງເດີ. ປີ 2025 ລ້ວນເນາະ ຮັບປະກັນໂລດ. ຮັບປະກັນເປັນອັນນ່າ ເຄື່ອງມືໜຶ່ງເລີຍເດ້. ກໍມີຫຼາຍໆລູກຄ້າເນາະ ຖາມເຂົ້າມາວ່າເປັນເຄື່ອງມືໜຶ່ງ ຫຼືວ່າມືສອງເນາະ. ຮັບປະກັນໃຫ້ລູກຄ້າເລີຍເດີວ່າເປັນເຄື່ອງມືໜຶ່ງເດີ. ມາຫາປະກອບເດີ ຕອນມາບໍ່ທັນປະກອບເນາະ ມາຮອດປະກອບເອງເລີຍ. ໃສ່ວາວປັບນອກເດີ. ຄັນວ່າລູກຄ້າຜູ້ໃດທີ່ຢາກໄດ້ເປັນວາວປັບໃນກໍມີພ້ອມປະກອບເນາະ ທາງຄາບອນຂອງ BSA ກໍມີພ້ອມປະກອບຄືກັນ. ອັນນີ້ກໍຖືວ່າໃສ່ໂມ່ໃສ່ແລ້ວເນາະ ໃສ່ໂມ່ໃສ່ແລ້ວ ໂມ່ 11 ນັດເນາະ ໂຕນີ້ ງາມໆ ໃໝ່ໆ ເນາະ. ຄັນວ່າລູກຄ້າຜູ້ໃດທີ່ສົນໃຈ MC ກໍສາມາດຕິດຕໍ່ເຂົ້າມາຫາໄດ້ເລີຍນະ. ຮ້ານເຮົາກໍຍັງມີພ້ອມສົ່ງເນາະ. ງາມໆ. ຄັນວ່າລູກຄ້າຜູ້ໃດທີ່ກຳລັງຊອກຫາກໍຟ້າວເລີຍເນາະ ເພາະວ່າເຄື່ອງໂຕນີ້ກໍຢາກຂາດເນາະ ມັນກໍຢາກຂາດຕະຫຼາດ. ໃຜທີ່ຊື້ໄປແລ້ວກໍຮັກສາເດີເນາະ. ໃຜທີ່ຍັງບໍ່ທັນຊື້ ກຳລັງຊິຊື້ກໍຟ້າວເດີ ເພາະວ່າເຄື່ອງມັນຢາກຂາດຕະຫຼາດແລ້ວເດີຊ່ວງນີ້. ໂອເຄ ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເລີຍ.